ສະບາຍດີພີ່ນ້ອງ, ຕອນນີ້ມາອັບເດດໄກ່ໃຫ້ເພື່ອນພີ່ນ້ອງເບິ່ງນຳກັນເນາະ. ຊຸມນີ້ທີ່ລົງຄລິບໄປທີ່ແລ້ວເຫັນຫຼາຍໆ ມັນຂາຍແລ້ວເດີພີ່ນ້ອງ, ກໍເຫຼືອເຈັດໂຕເນາະ. ເຈັດໂຕນີ້ກໍເອົາໄວ້ກິນ, ຂາຍໄປລຽບຮ້ອຍແລ້ວ. ພີ່ນ້ອງເອີຍ, ຄວາມຕ້ອງການຂອງຕະຫຼາດນີ້ຍັງຫຼາຍເນາະ, ເຮົາຜະລິດໄກ່ນີ້ບໍ່ທັນຄວາມຕ້ອງການຂອງລູກຄ້າເນາະ. ຊຸມນີ້ກໍເປັນໄກ່ນ້ອຍເນາະພີ່ນ້ອງເນາະ, ໄກ່ນ້ອຍນີ້ກໍແຂງແຮງດີພີ່ນ້ອງ, ບໍ່ມີການຕາຍຈັກໂຕເນາະ, ການອະນຸບານໄກ່ໄດ້ຮັບຜົນດີ. ກໍອີກ ກໍຄົງຈະປະມານອີກ 60 ວັນພຸ້ນລະພີ່ນ້ອງ, ຊຸມນີ້ນະຈະໄດ້ຂາຍ 60-70 ວັນພຸ້ນລະ. ອັນນີ້ກໍເປັນງົວເນາະພີ່ນ້ອງເນາະ, ງົວນີ້ກໍບໍ່ມີຫຍ້າເນາະ, ກໍ ໂອ້ ລຳບາກຫຼາຍພີ່ນ້ອງ. ເອົ້າ ອຸ້ຍ. ເອົາ ກິນ. ອາກາດກໍຍັງຄ່ອນຂ້າງໜາວຢູ່ເດີພີ່ນ້ອງ, ຍັງບໍ່ທັນປົກກະຕິຢູ່ເນາະ. ເອົາ ໂອເຄເນາະ, ໂອກາດໜ້າພົບກັນໃໝ່ພີ່ນ້ອງ, ສະບາຍດີ.